ເຈົ້າ ສະບາຍດີທ່ານຜູ້ຊົມ ແລະ FC ທຸກທ່ານ. ມື້ນີ້ຂ້າພະເຈົ້າຈະນຳຄວາມຮູ້ທີ່ດີມາແບ່ງປັນໃຫ້ບັນດາທ່ານຜູ້ຊົມ, ໂດຍສະເພາະແມ່ນການນຳໃຊ້ຄີບອດລຸ້ນ Yamaha PSR H970 ເນາະ. ມື້ນີ້ຂ້າພະເຈົ້າເອງຈະມາແນະນຳກ່ຽວກັບການເອົາຈັງຫວະ ເອົາສຽງມາໃສ່ປຸ່ມນີ້ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ຕາມລຳດັບ. ແຕ່ວ່າກ່ອນອື່ນໝົດນີ້ ເຮົາຄວນເຂົ້າໄປເລືອກຈັງຫວະ ຈັງຫວະທີ່ເຮົາຕ້ອງການເນາະ. ເບິ່ງໃນນີ້ເລືອກ ຂ້າພະເຈົ້າຈະເລືອກເອົາຈັງຫວະ ຍົກຕົວຢ່າງເນາະ ເອົາລຳວົງນີ້ເນາະ. ຫຼັງຈາກນັ້ນເຮົາກໍມາເລືອກສຽງ ສຽງໂຕນເຮົາຈະເອົາໃສ່ໃຫ້ມັນເໝາະສົມກັບຈັງຫວະ ເພື່ອເວລາເຮົາກົດຫຼິ້ນມັນສະບາຍ. ຍົກຕົວຢ່າງ ຂ້າພະເຈົ້າຈະເອົາ D50 ເນາະ D50 ຈະເປັນສຽງໂຕນີ້ເນາະ ແລະ ຈັງຫວະກໍຈະເປັນຈັງຫວະລຳວົງແບບນີ້ເນາະ. ແລະ ດຽວນີ້ນີ້ເຮົາຈະເອົາຈັງຫວະເຂົ້າຢູ່ໃນເລກໜຶ່ງນີ້ ແລ້ວກໍສຽງເຂົ້າເລກໜຶ່ງ ເຮົາຈະຄວນເຮັດແນວໃດເນາະ? ກ່ອນອື່ນໝົດແມ່ນໃຫ້ເຮົາກົດປຸ່ມໂຕນີ້ເນາະ. ຫຼັງຈາກທີ່ວ່າຈັງຫວະເຮົາເລືອກແລ້ວ ສຽງເຮົາເລືອກແລ້ວເນາະ ເຮົາມາເນັກໂຕນີ້ເນາະ. ຫຼັງຈາກນັ້ນເຮົາກໍມາວາງໃສ່ເລກໜຶ່ງ ແລະ ຈັງຫວະ ແລະ ກັບສຽງມັນກໍຈະຢູ່ເລກໜຶ່ງຫັ້ນເລີຍເນາະ. ເພື່ອສະບາຍເວລາເຮົາຫຼິ້ນ. ແລະ ການແນະນຳກໍຈະໝົດພຽງສ່ຳນີ້ເນາະ. ຖ້າວ່າຜູ້ໃດຢາກຮູ້ຄລິບຕົວໃດ ແລະ ຈະຄ່ອຍແນະນຳຂັ້ນຕອນຕໍ່ໄປ.